ພີ່ນ້ອງ ພາບ່າວຈ້ອຍມາຫາໝໍກາງຄືນ ຢ້ານໝໍກະດອກກະເດຍ. ເຈັບກະເພາະຂຶ້ນພ້ອມ. ເຈັບແອວພ້ອມ. ແມ່ນ ຫຼາຍຢ່າງນະ. ຢູ່ນີ້ແຫຼະລູກ ຢູ່ນີ້ແລ້ວ. ມາກິນຕຳເຂົ້າປຸ້ນນວນເຂົ້າໄປອີກ. ຕ້ອງປິດໄຟພີ່ນ້ອງ ອີໂກຈັ່ງເຫັນ. ອົດຮອດມື້ອື່ນກໍບໍ່ໄດ້. ເພິ່ນຕະກີ້ເພິ່ນວ່າມື້ອື່ນເພິ່ນຊິມາຫາໝໍ ເພິ່ນວ່າ ຄຸມມາແຕ່ມື້ນີ້ເພິ່ນກໍບໍ່ຢາກມາອີກໄດ໋ຫັ້ນນະ. ພັດຫາກໍກິນເຂົ້າມາຊ້ຳ. ຢ່າຕີງລູກ ຢ່າຕີງ. ເບິ່ງ ເບິ່ງ ຢ່າຕີງ ເບິ່ງ. ເຫັນບໍ່ນ້ອງໄຫ້ ເຫັນບໍ່? ເບິ່ງ ເບິ່ງ ມັນຊິໄຫ້ລົງນີ້ເບິ່ງ. ບໍ່ລົງບໍ່? ນ້ອງໄຫ້ ເຫັນບໍ່? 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 ນ້ອງໄຫ້ ເຫັນບໍ່? ເບິ່ງ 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 ຢ່າຕີງ ຢ່າຕີງ ເບິ່ງ. ຢ້ານໝໍ ຢ້ານໝໍ ເຂົ້າໄປໃກ້ໝໍກໍບໍ່ໄດ້. ຢ່າຕີງເບິ່ງ. ບໍ່ໄດ້ກິນແຕ່ເຫິງແລ້ວແກງໜໍ່ໄມ້ນະ ບັດມາສັດໃສ່ຜັດແທນໜໍ່ໄມ້ດອງ. ກະຊື້ກິນແຕ່ຕອນອັນກະດູກດອກ ກະບໍ່ໄດ້ກິນເປັນຈິງເປັນຈັງ. ຢ່າຕີງ ຢ່າຕີງເດີ. ຢ່າຕີງ. ຢ່າຕີງ ເຫັນບໍ່ນ້ອງ ເຫັນບໍ່? ນ້ອງໄຫ້. ຕີງລູກ ຕີງ. ພໍນິ້ວບໍ່? ວທີ່ມັນແຈ້ງຢູ່ໃນຕົວນີ້ 0.5 ແຕ່ຈຸດນີ້ນະ ມັນເປັນໜ້າເຂົາ 10 ໄປ 15 ແຕ່ຕົວນີ້ໜ້ອຍ ແຕ່ວ່າຂໍ້ດີຂອງມັນນະ ມັນບໍ່ຢູ່ກາງນີ້ ຖ້າມັນຢູ່ນີ້ ຫຼືວ່າຢູ່ເທິງນະ ມັນສາມາດຕົກລົງມາແຫຼະ ຢ່າງມັນຕັດ ອັນນີ້ມັນຢູ່ລຸ່ມເລີຍ ກໍຄືຖົງເຮົານີ້ແຫຼະ ຍົກຕົວຢ່າງຄືຖົງຢາງເນາະ ມັນຢູ່ຂອນທາງລຸ່ມ ມັນກໍມີໂອກາດຊິຂຶ້ນມາຍາກ ມັນກໍຊິລົງເລີຍເນາະ ມັນກໍຊິຢູ່ໃນໂປ່ງຕາລາງເລີຍ. ຄັນກິນຢາລົງເລີຍໄດ້ບໍ່? ກິນຮາກໄມ້ ມັນມີໂອກາດເດ້. ມັນຫຼາຍຈຸດບໍ່ເຮີ້ຍ? ຫຼາຍຈຸດບໍ່? ມັນມີຫຼາຍໂຕ ສີ່ ສີ່ພຸ້ນ ແລ້ວກໍໝູ່ມັນໜ້ອຍ ໆ ແລ້ວກໍມີໝູ່ອີກ. ຫ້ວຍ ຈະຄືອັນ ຈະຄື ມັນຢູ່ຄືຫີນແຮ່ ຫີນແຮ່ເຮົາມັນຢູ່ໂຮມກັນເດ້. ມັນເປັນໝູ່ນ້ອຍໆ ມີແຕ່ວ່າຊິຕິດກັນເລີຍບໍ່ຈັກເນາະ. ແບບຄ້າຍໆ ແບບນັ້ນແຫຼະ. ມີແຕ່ພະຍາຍາມກິນຮາກຢາ ຮາກແບບເຄີຍກິນໃຫ້ມັນລົງ. ມັນຊິເປັນອັນນີ້ນະ ຂໍ້ດີຂອງເຈົ້າມັນຢູ່ພີ້ ທຳໄມມັນຢູ່ພີ້ ຢູ່ພີ້ ຢູ່ພີ້ ມັນມີໂອກາດຕົກເນາະ ອັນນີ້ມັນຢູ່ນີ້ເລີຍ ມັນມີໂອກາດຊິຂຶ້ນມານີ້ກໍຍາກ ມັນກໍຢູ່ພວກນີ້ ບັນຫາຂອງມັນ ແຕ່ມັນສະສົມຢູ່ໃນບ່ອນນີ້ ຖ້າເຮົາຢູ່ເທິງນະ ມີໂອກາດເນາະ. ສະຫຼຸບວ່າມັນພາໃຫ້ເຈັບບໍ່ນີ້ນະ? ທີ່ເຈັບນີ້ເຈັບໂຕນີ້ບໍ່? ທີ່ເຈັບນີ້ເຈັບໂຕນີ້ບໍ່? ຫຼັກໆ ມັນກະພໍ້ ແຕ່ວ່ານີ້ນະ ໂດຍເນາະ ເຮັດຊື່ ກະແນວນັ້ນກະກິນຮາກໄມ້ທີ່ອັນນີ້ຍັງບໍ່ອອກແນວຢູ່ ຫາກະບໍ່ແນ່ ບາງເທື່ອຈະ ມັນບໍ່ຂຶ້ນນະ ຫາກໂອກາດນະ ມັນມີໂອກາດໂຕໜຶ່ງນະ ມີໂອກາດຢູ່ ບາງເທື່ອເຮົາກິນໜັກກິນໜັກ ເຮົາຕີໄປມາ ມັນກະບອກບໍ່ໄດ້ ແຕ່ມັນຕົກລົງໂປ່ງໂຕນີ້ ພີລາມິດໂຕນີ້ ແຕ່ວ່າຈຸດນີ້ມັນກາງ ແລ້ວກະມັນຈຸ້ມກະໄດ້ ເພາະນີ້ຢູ່ດຽວ ໃຫ້ຈຸ້ມໃສ່ມັນພຸ້ນນີ້ ໃຫ້ມັນຈຸ້ມກັນໄປພຸ້ນ ແຕ່ວ່າບາງເທື່ອເຈົ້າ ມັນກະຊິເຄືອກັນແຫຼະ ຕາມໄປມາ ຖ້າຈະບໍ່ຊ້ຳ ບໍ່ຊ້ຳໃນຂາ ຊ້ຳ ເປັນແຕ່ວ່າມັນເປັນ ບໍ່ຊ້ຳ ເປັນຫຍັງ ໃນງິ້ວເນາະ ໃນງິ້ວ ບໍ່ສັກຊິກິນເອົາບໍ່? ກິນລອງເບິ່ງ ເພາະວ່າມັນກໍບໍ່ໄດ້ ບໍ່ວ່າພໍພຸ້ນ ບໍ່ໄດ້ແຮງປານໃດນະ ເຮົາກໍຍັງອັນນັ້ນຢູ່ ຫາກແຕ່ມັນເຈັບໂຕໃດ ເຈັບກະເພາະ. ຄັນບໍ່ໄຄແລ້ວມາເອໂກເບິ່ງຂອງປີເດີ ເພາະວ່າເຮົາສົງໄສຫັ້ນນະ. ບໍ່ເຫັນວ່າຢາກ ຄັນກິນຢາຍັງບໍ່ອັນນັ້ນແຫຼະ ອັນຕອນເຊົ້າຈັ່ງມາກວດໃໝ່. ເຊົ້າກໍເຊົ້າໝົດຢາແລ້ວ. ກິນເບິດຢາ ຄັນຍັງບໍ່ໄຄຈັ່ງອັນນັ້ນ. ກິນອັນໃດວະ ຫາກຢາພື້ນເມືອງຈະມີຢູ່ບໍ່? ສ່ວນຫຼາຍນະ ສ່ວນຫຼາຍເຮົາບໍ່ຖະໜັດປານໃດ ແຕ່ວ່າຄັນຢາທາງອາຈານແພດກໍມັນຊິກຳລັງ. ມາຮອດເຮືອນ ເປັນຈັ່ງໃດ? ເອົ້າ ເອົ້າ ໂອ້ ສົ່ງກໍສົ່ງໂຕ ສົ່ງໂຕ ເຮັດຈັ່ງໃດກໍເຮີ້ຍ ລາວວ່າເປັນຈັ່ງໃດກໍ ໂຕເຈັບນີ້ ພາໃຫ້ເຈັບນີ້ກະເພາະມັນບໍ່? ແກະບໍ່? ອີນ້ອຍໄປນຳມາ ບໍ່ຍອມນອນອີກ ມາກິນດູຢານີ້ ກິນນ້ຳສະອາດ. ມັນຢູ່ຫວ່າງໃດຂອງເຈົ້ານະ? ມັນມີໂອກາດລົງຢູ່. ໄປຫາໝໍກາງຄືນພີ່ນ້ອງ ໃສ່ຢາມີຫຍັງແດ່? ຢາແບບດຽວກັບຂ້ອຍຫັ້ນແຫຼ້ວ ອັນດຽວກັນຢານະ ແຕ່ຂອງຂ້ອຍມັນເບິດ. ຢາດູກະເພາະໄດ້ໝົດ. ກິນບໍ່? ລູກກໍໄປນຳ ໄປແຕ່ຜູ້ນ້ອຍ ຜູ້ໃຫຍ່ບໍ່ໄດ້ໄປ. ກິນບໍ່? ນຳ ຢາຜູ້ໃຫຍ່. ໝໍສັກຢາເດີ ແຂງກະດີ ຢ້ານໝໍສັກຢານ້ອຍ. ຂຶ້ນເດ້ ອັນນັ້ນກົ້ນຂຶ້ນແລ້ວ ອ້າວ ໂທຫາບອກຍ່ານນະແມ່ນະ. ອາຈຸຍໄດ້ໂທມານະ ໃນເຟສນະ. ທັກກັນນະ. ສັກຢາບໍ່? ຖືເຂົ້ານຳນະ ໄປເຂົ້ານອນໄປ. ຖືເຂົ້າໂລດ ຖືເຂົ້າໂລດ ເອົາຕີນກ່ອນ. ມອດກໍໄດ້ໄຟນີ້ ມອດບໍ່ເລີຍນະ. ມອດແຫຼະ ມອດ ມອດຕົວໃນ. ໄປພີ່ນ້ອງ ໄປເຂົ້ານອນກ່ອນບາດນີ້ ພໍ້ກັນຄລິບໃໝ່. ພາກັນໄປຫາໝໍ ເຈັບກະເພາະຂຶ້ນ ເມຍແກງໜໍ່ໄມ້ແຊບໂພດ ກະເພາະຂຶ້ນ ຜົວກໍກິນ. ເຫັນບໍ່ ຈິບແກງໜໍ່ໄມ້ ຈິບແກງໜໍ່ ກິນແກງໜໍ່ໄມ້ຕອນທ່ຽງ ອັນນີ້ພີ່ນ້ອງ ເທົ່ານັ້ນລະກະຂຶ້ນໂພດ.